ເປີດຍັງບໍ່ຮອດສາມມື້ ແຕກແລ້ວທາງເນາະ. ແມ່ນປູຢາງ ຫຼື ປູຂີ້ຕະໝູນະ ບໍ່ແມ່ນເຮັດຂີ້ໝູທາຂີ້ໝາລຶບເດ້ເນາະ ພີ່ນ້ອງ. ເຮັດຫຍັງກໍເຮັດມັນດີ. ເສັ້ນທາງພູເກົ້າຫຼັກ ຄວາມຫວັງໃໝ່ຂອງຜູ້ໃຊ້ລົດໃຊ້ຖະໜົນ. ເສັ້ນທາງພູເກົ້າຫຼັກນີ້ເປັນເສັ້ນທາງທີ່ສັນຈອນໄປມາລະຫວ່າງເມືອງກາສີ ແຂວງວຽງຈັນ ກັບເມືອງນານ ແຂວງຫຼວງພະບາງ. ເຊິ່ງເສັ້ນທາງພູເກົ້າຫຼັກນີ້ ແຕ່ກ່ອນເສັ້ນທາງຈະຄ່ອນຂ້າງລຳບາກ ຄົດໂຄ້ງ ມີຂຸມ ມີບໍ່ ເຮັດໃຫ້ປະຊາຊົນເດີນທາງໄປແຖວນັ້ນມັກຈະເກີດອຸບັດຕິເຫດບ່ອຍ ໂດຍສະເພາະໃນລະດູຝົນ. ມັນຈະມີຂຸມມີບໍ່ ເສັ້ນທາງເປ່ເພ ເສັ້ນທາງຂາດ ເຮັດໃຫ້ປະຊາຊົນທີ່ສັນຈອນໄປມາເກີດອຸບັດຕິເຫດແດ່ ຕົກເຫວ ຕົກເຂົາ ລົດຄາແດ່ທຸກຄົນ ເຮັດໃຫ້ການເດີນທາງນີ້ລ່າຊ້າ. ເພື່ອຊິຜ່ານເສັ້ນທາງນັ້ນໄປໄດ້ ຕ້ອງໃຊ້ເວລາຫຼາຍວັນ. ຊິພາທຸກຄົນໄປເບິ່ງຄລິບຕົວຢ່າງກັນ. ຄລິບນີ້ຊິຖ່າຍໃນຊ່ວງລະດູຝົນຂອງປີ 2022 ໄປເບິ່ງກັນເລີຍທຸກຄົນ. ບໍ່ໄດ້ເນາະ ແມ່ນ້ອງກໍໄດ້ໄຕ່ ໄຕ່ຂຶ້ນມາຈົນຮອດພີ້ ມາເຫັນດິນແບບວ່າມັນເຈື່ອນລົງໃສ່ລົດ ລົງໃສ່ລົດ ລົດເມເລີຍນີ້ນະ. ລົດເມຄັນນີ້ແມ່ນໄປບໍ່ໄດ້ເລີຍ ເຈື່ອນລົງໃສ່ເລີຍ. ແລ້ວກໍນ້ຳກໍໄຫຼແບບໄຫຼຕາມຫົນທາງເລີຍ. ສິ່ງທີ່ແມ່ນ້ອງຍ່າງນີ້ຄືຫົນທາງເດີ ແປວ່າບໍ່ໄດ້ເປັນຫົນທາງເລີຍ ແບບບໍ່ໄດ້ເປັນຫົນທາງເລີຍ. ເນື່ອງຈາກການສັນຈອນໄປມານີ້ຄ່ອນຂ້າງລຳບາກ ແລະ ກໍມັກເກີດອຸບັດຕິເຫດບ່ອຍ ຈຶ່ງເຮັດໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ໄດ້ຈັບມືກັບພະແນກໂຍທາທິການຂົນສົ່ງແຂວງຫຼວງພະບາງ ແລະ ໄດ້ຕົກລົງໃຫ້ບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນແຕ່ພຽງຜູ້ດຽວ ໄດ້ເປັນການເຮັດຫົນທາງນີ້ຂຶ້ນໃໝ່ ໂດຍໃຫ້ເກັບຄ່າທຳນຽມປະຊາຊົນ ຫຼືວ່າລົດທີ່ຜ່ານໄປຜ່ານມານັ້ນ ໂດຍເລີ່ມຕົ້ນລາຄາ 100,000 ກີບ ຈົນຮອດ 2,020,000 ກີບ ຂຶ້ນກັບຂະໜາດລົດ ແລະ ຂະໜາດນ້ຳໜັກທີ່ບັນທຸກມາ. ຫຼັງຈາກທີ່ເຮັດຖະໜົນໃໝ່ເປີດໄດ້ພຽງແຕ່ສອງມື້ ກໍມີກະແສດາບົງດາມາເກີດຂຶ້ນ ເພາະວ່າຖະໜົນບໍ່ໄດ້ຕາມຄຸນນະພາບ ເຮັດໃຫ້ປະຊາຊົນທີ່ສັນຈອນຜ່ານໄປຜ່ານມາແຖວນັ້ນ ຮູ້ສຶກວ່າບໍ່ພໍໃຈໃນປະສິດທິພາບຂອງຖະໜົນ ເພາະວ່າຫຼັງຈາກເປີດຖະໜົນໄປໄດ້ພຽງແຕ່ສອງມື້ເທົ່ານັ້ນ ກໍເຮັດໃຫ້ຖະໜົນນັ້ນເປ່ເພ ບໍ່ຄຸ້ມຄ່າກັບທີ່ເສຍເງິນຄ່າຜ່ານທາງເລີຍ. ແລະ ມີປະຊາຊົນຄົນໜຶ່ງໄດ້ອອກມາອັດຄລິບລະບາຍຄວາມໃນໃຈ ແລະ ກໍເວົ້າເພື່ອປະຊາຊົນທີ່ໃຊ້ລົດໃຊ້ຖະໜົນທີ່ຜ່ານໄປຜ່ານມາແຖວນັ້ນວ່າເປັນຈັ່ງໃດ. ໄປຟັງຄລິບລາວເວົ້າກັນເລີຍທຸກຄົນ. ສຳລັບມື້ນີ້ຂ້ອຍກໍຈະມາເວົ້າເລື່ອງພູເກົ້າຫຼັກເນາະ ພີ່ນ້ອງເນາະ. ແມ່ນພວກເຈົ້າຫຼັບຕາເຮັດ ຫຼື ພວກເຈົ້າມື່ນຕາເຮັດ? ເຮັດອີ່ຫຍັງກໍເຮັດໃຫ້ມັນດີມັນງາມ, ຄັນຂີ້ຄ້ານຈ້າຫຼາຍກໍຢ່າເຮັດເນາະ ພີ່ນ້ອງເນາະ. ເຮັດຊອກເຮັດທາງ ພໍ່ແມ່ພີ່ນ້ອງປະຊາຊົນທ່ຽວໄປທ່ຽວມາ ບໍ່ວ່າແຕ່ຜູ້ໂດຍສານທຸກໆຄົນ ລົດຈັກລົດໃຫຍ່ເນາະ ຜູ້ໃດກໍຢາກທ່ຽວທາງດີເນາະ ໄປບໍ່ແມ່ນໄປລ້າ. ເບິ່ງພວກເຈົ້າວ່າແມ້ ລົງເຟສລົງລາຍ ເກັບເງິນເກັບຄຳ ຄັນເທົ່ານັ້ນແສນເທົ່ານີ້ລ້ານເນາະ ບໍ່ວ່າແຕ່ລົດບັນທຸກ ບໍ່ວ່າແຕ່ລົດໂດຍສານເນາະ ຄັນເທົ່ານັ້ນລ້ານເທົ່ານີ້ແສນ ພວກເຈົ້າຂຽນລົງເຟສບຸກຫັ້ນ. ອັນນີ້ເຮັດທາງ ເຮັດໃຫ້ມັນດີເດ້ເນາະ ເສຍເງິນແລ້ວໃຜກໍຢາກແລ່ນທາງດີ. ອັນນີ້ເປີດຍັງບໍ່ຮອດສາມມື້ ແຕກແລ້ວທາງເນາະ ແມ່ນປູຢາງ ຫຼື ປູຂີ້ຕະໝູນະ ບໍ່ແມ່ນເຮັດຂີ້ໝູທາຂີ້ໝາລຶບເດ້ເນາະ ພີ່ນ້ອງ. ເຮັດຫຍັງກໍເຮັດມັນດີເນາະ ກໍເບິ່ງໃຫ້ມັນຄັກໆເນາະ ບໍ່ແມ່ນວ່າຊິເຮັດໄປແລ້ວໃຫ້ມັນແລ້ວມືແລ້ວເນາະ ຮັບແລ້ວ ເຮັດແລ້ວໃຫ້ມັນແລ້ວມືຕົວເອງຊະ. ເກັບເງິນເກັບຄຳນຳປະຊາຊົນ ທາງເປ່ເພອັນເດີ ບ່ອນບໍ່ດີບໍ່ງາມ ເຮັດພໍແລ້ວຕີນແລ້ວມືແລ້ວ ຫວັງແຕ່ຈະເອົາເງິນປະຊາຊົນນັ້ນເນາະ. ຜູ້ໂດຍສານແລ່ນໄປແລ່ນມາ ພວກເຈົ້າກໍຄວນເບິ່ງຄວນຄິດເນາະ ພີ່ນ້ອງເນາະ. ເຮັດອັນເດີກໍເຮັດມັນດີມັນງາມ ສົມມາພາຄວນເນາະ ເຮັດໃຫ້ມັນແລ້ວ ເຮັດໃຫ້ມັນຈົບ ເຮັດໃຫ້ມັນສຳເລັດເປັນລະບຽບຮຽບຮ້ອຍເນາະ. ອັນນີ້ເປີດຍັງບໍ່ຮອດສາມສີ່ມື້ ເປີດຍັງບໍ່ຮອດເດືອນ ທາງແຕກໝົດແລ້ວເນາະ. ບໍ່ເຮັດໃຫ້ມັນດີ ໂອ້ ລົດບໍ່ແມ່ນກະໄມ້ໄດ໋ ລົດໂຄໂລເຫຼັກໄດ໋ ກິນນ້ຳມັນໄດ໋ ບໍ່ໄດ້ກິນນ້ຳທ່າໄດ໋ເນາະ ລົດເນາະ. ເຮັດກໍຄົນເຮັດ ບໍ່ແມ່ນຜີເຮັດໄດ໋ ເຮັດຫຍັງກໍເຮັດໃຫ້ມັນດີໄດ໋ເນາະ. ຜູ້ເສຍເງິນເຂົາກໍເສຍແທ້ ຜ່ານທາງໄປໆມາໆ ບໍ່ແມ່ນພວກເຈົ້າຈະຜ່ານລ້າເນາະ. ຂຶ້ນເໜືອລົງໃຕ້ ແລ່ນລົດໂດຍສານ ບໍ່ວ່າແຕ່ລົດຈິບ ລົດຕູ້ ລົດໄຟຟ້າ ລົດກິນນ້ຳມັນ ລົດບັນທຸກ ທຸກໆຄັນ ພວກເຈົ້າເກັບໝົດເນາະ. ພວກເຈົ້າລົງເຟສ ຄັນລະລ້ານ ຄັນລະແສນ 400,000 500,000 ຂຶ້ນເມືອໜ້າເນາະ. ສະນັ້ນແລ້ວເຮັດຫຍັງເຮັດໃຫ້ມັນດີ ເຂົາເສຍເງິນແລ້ວເຂົາກໍຢາກໄປທາງດີເນາະ. ບໍ່ແມ່ນວ່າແລ່ນໄດ້ສາມສີ່ເດືອນ ສອງສາມເດືອນ ທາງຄຸດ ທາງຫ້ຽນ ທາງຂາດ ຜູ້ໃດກໍມາກໍເວນຄຸມທາງນັ້ນ ຜູ້ນີ້ໄປເວນຄຸມທາງນີ້ ດີບໍ່ດີເກືອບຕຳກັນຍ້ອນອັນເວນຄຸມເນາະ. ກໍຊິເບິ່ງໄດ້ບໍ່ນະເນາະ ເຮັດກໍເຮັດໃຫ້ມັນດີເນາະ. ເບິ່ງແມ້ເຂົາ ພວກລົງພື້ນທີ່ໄປກວດກາ ພວກເຈົ້າກໍຊິມີຕາເບິ່ງແລ້ວນີ້ ທຸກໆຄົນກໍຈະເຫັນແລ້ວ ທາງແຕກແລ້ວນີ້ ເປີດຍັງບໍ່ພໍໄດ້ເທົ່າໃດ. ໄລຍະນີ້ຍັງແມ່ນໄລຍະຮ້ອນເນາະ ຝົນຍັງບໍ່ຕົກ. ຄັນຮອດລະດູຝົນຕົກນ້ຳນອງ ເດືອນ 6 ເດືອນ 7 ໄປພຸ້ນ ມັນແຮງຊິຄັກຊິໜັກກວ່ານີ້ປານນະເນາະ. ໄປສະເດີກໍຊິເວນຄຸມ ຜູ້ນີ້ໄປກໍເວນ ຜູ້ນັ້ນໄປກໍເວນ ເອົາໄປເອົາມາແລ້ວບໍ່ເປັນຕາໄປຕາມາ ດີບໍ່ດີມັນຊິຕຳກັນຍ້ອນອັນເວນຄຸມເນາະ. ມັນເປັນຊັ້ນບໍ່ແນວນັ້ນພວກເຈົ້າວ່າເນາະ? ເຮັດທາງກໍເຮັດມັນດີ ເຮັດມັນງາມ ເຮັດໃຫ້ມັນໜາ ປູນໜາໜ້ອຍໜຶ່ງເນາະ. ຄັນໄດ້ລົງທຶນເຮັດເກັບເງິນປະຊາຊົນແລ້ວກໍເຮັດໃຫ້ມັນຄັກມັນແນ່. ຜູ້ໃດໄປເຂົາກໍຢາກໄປ ຜູ້ໃດທ່ຽວກໍຢາກທ່ຽວ ຄັນບໍ່ເຮັດແລ້ວກໍຢ່າເຮັດ. ຄັນມັນຂາດຄືມັນຂາດ ຄືແຕ່ກີ້ເຂົາບໍ່ຕັດພູເກົ້າຫຼັກນີ້ ແມ່ນພວກເຈົ້າໄປທາງໃດ? ໄປທາງພູຄູນແມ່ນບໍ່? ສະໄໝພໍ່ສະໄໝແມ່ ຊົ່ວປູ່ຍ່າຕາຍາຍເຮົາ ແມ່ນຜູ້ໃດທ່ຽວທາງນີ້ເດ້. ດຽວນີ້ມີທາງນີ້ແລ້ວ ເຂົາກໍຢາກທ່ຽວທາງນີ້ ທ່ຽວແລ້ວກໍເກັບເງິນປະຊາຊົນແລ້ວກໍເຮັດໃຫ້ມັນດີເນາະ. ຄັນບໍ່ເຮັດແລ້ວຢ່າເຮັດ. ອັນນີ້ຍັງແມ່ນແປງທາງເກົ່າຊື່ໆໄດ໋ນີ້ ພວກເຈົ້າຍັງບໍ່ໄດ້ຕັດໄດ໋ເນາະ. ແມ່ນປູລຶບທາງເກົ່າຊື່ໆໄດ໋ ເຮັດຫຍັງເຮັດມັນຄັກໄດ໋ເນາະ. ໃຜແລ່ນໃຜກໍຢາກແລ່ນ ໃຜໄປໃຜກໍຢາກໄປ ເສຍເງິນເຂົາກໍຢາກເສຍເນາະ ຄັນເຮັດດີ. ອັນນີ້ທາງແມ່ນແຕ່ຂຸມ ຜູ້ໃດໄປກໍໄດ້ເວັນ ຜູ້ໃດໄປກໍໄດ້ຕົກ ດີບໍ່ດີລົດຕຳເປັນລົດຈິບ ລົດຕູ້ ລົດເກັງບໍ່ຈັ່ງຊີ້ ຕົກຂຸມບໍ່ໄດ້ ຝາກະໂປງປືດໝົດເນາະ ຂຸມເລິກເນາະ ໄປບໍ່ໄດ້ ລົດຕີນຕຳເດ້ເນາະ. ແນວນັ້ນໃຜຊິໄປກ້າເສຍເງິນ? ຄັນສົມມຸດວ່າເຂົາບໍ່ເສຍແມ່ນພວກເຈົ້າກໍຊິດີໃຈຫວາ ພວກເຈົ້າຊິພໍໃຈ? ເຂົາໄປທາງນັ້ນ ເບິ່ງລົດເຂົາເປ ເຂົາເປໝົດເນາະ ຕົກຂຸມບັດໃດ ແລ້ວເຂົາບໍ່ເສຍເງິນໃຫ້ພວກເຈົ້າ ພວກເຈົ້າກໍຊິພໍໃຈ ພວກເຈົ້າກໍຢາກໃຫ້ໄປ ພວກເຈົ້າກໍຢາກໃຫ້ຜ່ານນີ້ ກໍຕ້ອງຄິດເບິ່ງແຕ່ແນວນັ້ນເນີ. ອັນນີ້ບໍ່ແມ່ນຂ້ອຍດ່າ ບໍ່ແມ່ນຂ້ອຍດັງ ບໍ່ແມ່ນຂ້ອຍເວົ້າປະຈານ ບໍ່ແມ່ນຂ້ອຍເວົ້າແນວນັ້ນແນວນີ້ ເວົ້າເພື່ອພໍ່ແມ່ພີ່ນ້ອງປະຊາຊົນທຸກໆຄົນ ແລະ ເວົ້າເພື່ອພວກເຮັດຊອກເຮັດທາງເນາະ ຮັບເໝົາໂຕນີ້ ເພື່ອມັນເປັນລະບຽບຮຽບຮ້ອຍ ເປັນຫູເປັນຕານຳກັນເນາະ ບໍ່ໃຫ້ຜິດໃຫ້ຖຽງກັນ. ຜູ້ໄປກໍດີໃຈໄປ ຜູ້ເສຍເງິນກໍດີໃຈເສຍ ຜູ້ເກັບກໍດີໃຈເກັບ ຜູ້ເກັບກໍຢາກໄດ້ເງິນ ຜູ້ເຮັດກໍຢາກໄດ້ເງິນ ຜູ້ໄປຜູ້ຢາກໄດ້ສິນຄ້າ ຜູ້ຢາກໄດ້ໂດຍສານເນາະ. ສະນັ້ນແລ້ວຕ້ອງເປັນເອກະພາບ ສິດສະເຫຼີພາບກັນ ຮັກແພງກັນ ເຮັດຫຍັງກໍໃຫ້ມັນເປັນຫູເປັນຕາ ສົມມາພາຄວນເນາະ ມັນຈັ່ງດີເນາະ. ອັນນີ້ເຮັດແນວນັ້ນ ເປີດບໍ່ພໍໄດ້ເທົ່າໃດ ທາງແຕກໝົດແລ້ວ ຄັນຮອດຍາມຝົນເດ ຈະເຮັດແນວໃດ? ໄປບໍ່ໄດ້ແມ່ນບໍ່? ແນ່ເດີທຸກຄົນ. ເອົາ ສ່ຳນີ້ລະ ຄລິບນີ້ຝາກເຕືອນເນາະ ພໍ່ແມ່ພີ່ນ້ອງເນາະ ເຮັດຫຍັງກໍໃຫ້ມັນດີມັນງາມເນາະ. ນີ້ກໍຄືບ່າວພອນວິໄລ ເຊິ່ງເປັນປະຊາຊົນລາວຄົນໜຶ່ງທີ່ອອກມາສະແດງຄວາມຄິດຄວາມເຫັນ ແລະ ກໍໃຫ້ຕວດສອບເບິ່ງຄືນວ່າມັນເປັນຈັ່ງໃດ ມັນຄືເປ່ເພໄວແທ້ ຫຼືວ່າມັນຄືບໍ່ໄດ້ມາດຕະຖານແທ້ ບໍ່ສົມກັບທີ່ເກັບເງິນປະຊາຊົນທີ່ຜ່ານໄປມາເລີຍ. ອັນນີ້ນ້ຳສຽງຈາກປະຊາຊົນທີ່ຝາກເຖິງພາກສ່ວນທີ່ກ່ຽວຂ້ອງໃຫ້ມາຕວດສອບເບິ່ງແດ່.